ວ້າວ ອະຍະເລີຍ ກູມອຣ ຍັງເອີຍ. ວ້າວ ໃຫຍ່ໄວແທ້. ຫາຊ່ວຍເຈີມັນຢູ່ບໍ່? ຢູ່ ອະຍະເລີຍບັດນີ້. ສັນຍານເຮ່ງໃນມອມ ຫຼັກ 9. ອໍ ແຊັດຫາຜູ້ບ່າວແລ້ວບັດນີ້. ຖາມແດ່ ຍັງໂສດບໍ່? ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າທຸກຄົນເອີຍນະ. ຕອນນີ້ອ້າຍເຄໄດ້ຂ້າມມາຝັ່ງນີ້ແລ້ວທຸກຄົນເອີຍນະ ໄດ້ຂີ່ເຮືອບັກເຂົາເຈົ້າທຸກຄົນເອີຍນະ. ຝັ່ງນີ້ຄືອ້າຍເຄຈະໄດ້ຍິນແບບສຽງເພງສຽງຕູ້ນະທຸກຄົນນະ ຫຼືວ່າບ້ານຝັ່ງນີ້ອາດຈະມີງານດອງນະ. ວິດີໂອນີ້ກະອ້າຍເຄຈະໄດ້ພາທຸກຄົນໄປເບິ່ງວິຖີຊີວິດງານແຕ່ງງານ ຫຼືວ່າງານແຕ່ງດອງຢູ່ໃນໝູ່ບ້ານເຂົາເຈົ້ານີ້ທຸກຄົນນະ ວ່າເຂົາເຈົ້າຈະເຮັດແບບໃດນະ ແຕ່ງງານແບບໃດທຸກຄົນ. ໄປ ຕອນນີ້ກໍກຳລັງຍ່າງຕາມທາງເລີຍທຸກຄົນ. ໂອ້ຍ ເມື່ອຍ ເມື່ອຍ ຍ່າງຂຶ້ນແຕ່ຝັ່ງເຊ. ເບີນກວາເຈາະໄຜ່ບ່ອນໃດບໍ່? ເບີນເນາະ. ເຮີ້ຍ ໄມ້ຕິວເຂົາເຈົ້າກໍຍັງບໍ່ໄດ້ຂາຍເດ້ໂຕນີ້. ໂອ້ ສຽງເພງທຸກຄົນ. ເອົາ ທຸກຄົນເອີຍ ຕອນນີ້ອ້າຍເຄໄດ້ຂຶ້ນຮອດໝູ່ບ້ານເຂົາເຈົ້າແລ້ວນະທຸກຄົນ ເພາະວ່າທາງພຸ້ນເຂົາຈະເປີດເພງນະ ເຂົາເຈົ້າກິນເຫຼົ້າກິນເບຍທຸກຄົນເອີຍ. ດຽວອ້າຍເຄຈະວົນມາເບິ່ງທາງນີ້ນະ ຜູ້ສາວນ້ອຍບ້ານປ່ານະທຸກຄົນ ນ້ອງເພິ່ນກຳລັງຊິລ້າງໜ້າຕັກນ້ຳບາດານທຸກຄົນ. ວ້າວ ອະຍະເລີຍ ກູມອຣ ຍັງເອີຍ ເຕັມລະທຸເລີຍວ່າເຮີ້ຍ. ເຂົາເຈົ້າຕັກແບບນີ້ທຸກຄົນ ເຕັມກະຕຸກເລີຍ. ໂອ້ ບໍ່ໃຫ້ຍາຕະເບີນປ່ວນ ຕະເບີນເນາະ. ໂອ້ຍ ອ້າຍເຄຕ້ອງໄດ້ຖາມດ້ວຍພາສາອ້າຍເຄນະ ເພາະວ່າມີງານດອງຢູ່ໃນບ້ານ ກໍຕ້ອງໄດ້ຖາມວ່າເຂົາເຈົ້າໄດ້ຟ້ອນໄດ້ຫຍັງທຸກຄົນ. ວ້າວ ໃຫຍ່ໄວແທ້. ອ້າຍເຄເຄີຍຖ່າຍນ້ອງຄົນນີ້ນະທຸກຄົນ ແຕ່ບັງເອີນໄປເຈີນ້ອງເພິ່ນຢູ່ບ້ານນີ້ທຸກຄົນເອີຍ. ອານາງອາກີບໍ່? ແມ່ນ ອານາງ ຫຼືກູໄປແພງເດ້. ໜ້າຊ່ວຍເຈີມັນຢູ່ບໍ່? ຢູ່ ກໍໄປໜ້າຊ່ວຍເຈີ. ມັນກໍໜ້າຊ່ວຍນະ. ອາໂຢ ເຂົາປະກາດທຸກຄົນເອີຍ ທາງພຸ້ນນະ ບ່ອນມີງານດອງ ເຂົາຈະປະກາດຫານາຍບ້ານ. ໄປ ວັນນີ້ ຕອນນີ້ອ້າຍເຄຈະພາທຸກຄົນໄປເບິ່ງເຂົາເຈົ້າສູບນ້ຳບາດານນະ. ຫຼັງຈາກທີ່ເຂົາເຈົ້າສູບແລ້ວ ເຂົາເຈົ້າຈະຫາບເມືອເຮືອນເລີຍທຸກຄົນເອີຍ. ເອົາບຸນອຽວບໍ່? ອໍ ກະແນງແມ່ພໍ່ແມ່ ເອົາມາຝັນເຮົາ ຄຣັກ ອໍເດ້ ງາມແຮງ ງາມຫຼາຍທຸກຄົນ. ອາການເຮົາກໍແຕັດປາຍຕໍ່ໂຣະບໍ່ ມານັ່ງ ອ້າວ. ເອົາ ທຸກຄົນເອີຍ ບັງເອີນໄດ້ເຈີນ້ອງເພິ່ນນະ ນ້ອງນາງນະທຸກຄົນເອີຍ. ນ້ອງນາງເປັນສາວໂສດ. ແນ່ ຢາວເຫະ ທຸງຣອງແນ່ ໂຫດມາກ ຢາວເຫະ ຕຶງມາກ. ໂອ້ ສະຫງັດ ຕະກີ້ເຄື່ອງໂຕປືດໄດ້ເນາະ ເປີດແນ່ເດ້. ຂຶ້ນໄປໂຕປືດເຈີເດ້ເວີຍ ທີ່ແທ້ວ່າໂຕແກດໆ. ໂລຍ ອາຍະເລີຍ ຜູ້ສາວສູບນ້ຳບັດນີ້. ມັນຊິ ຖ້າດາວຈະເອິດປານໃດບໍ່? ໂອ້ ໂອ້ ໂອ້. ໂຕເດີງເລີຍ ໄມ່ເດີງເລີຍ ເຕີ ເພິ່ນເຂີນກ້ອງແດ່ໜ້ອຍໜຶ່ງນະທຸກຄົນ ກໍເລີຍບໍ່ຢາກຫາບນ້ຳເມືອເຮືອນ. ໄປ ນ້ອງຕົວຜົມແດງໆນີ້ນະ ນ້ອງນາງ. ເອົ້າ ມານຳນຳກີ້ ມາປືດແມ່ມາເດີງ ມານຳນຳ. ເອີຍ ໄປ ໄປ ບັດນີ້. ອ້າວ ຕາອໍເດ້ ສະແລະເດ້ ເຈີເຍະຕະໂຫະເຈີເດີ. ໄປ ທຸກຄົນເອີຍ ເຂົາເຈົ້າຫາບມາເຮືອນ ເຮືອນກໍຢູ່ໄກຢູ່ພຸ້ນນະທຸກຄົນນະ. ຕອນນີ້ໄດ້ອອກຈາກຈຸດບ່ອນທີ່ເຂົາເຈົ້າຕັກນ້ຳແລ້ວເດີທຸກຄົນ ຊິຍ່າງເຂົ້າໄປງານດອງຢູ່ພຸ້ນ ແຕ່ວ່າມີສຽງເພງຫຼາຍທຸກຄົນ ສຽງເພງດັງແຮງ. ເຂົາເຈົ້າປິດເພງແລ້ວເຂົາເຈົ້າຈະປະກາດຫານາຍບ້ານເດ້ທຸກຄົນນະ ເຂົາເຈົ້າປະກາດຫານາຍບ້ານເລີຍຕອນນີ້. ໂອ້ຍ ທຸກຄົນເອີຍ ງານນີ້ກໍຈະແປກໜ້ອຍໜຶ່ງນະ ແປກໜ້ອຍໜຶ່ງ ເພາະວ່າເຂົາເຈົ້າຈະມາຮ່ວມງານອາດຈະບໍ່ຫຼາຍເດ້ທຸກຄົນ ສອງສາມຄົນ ເອົ້າ ກວ່າສອງສາມຄົນນະທຸກຄົນ. ໃຫ້ທາງນາຍບ້ານປະຊຸມງານເບິ່ງ ທາງເຈົ້າພາບເດ້ ເຂົາຊິຈັດຮອບລຳວົງຕາມທີ່ເຂົາເຈົ້າໄດ້ວ່ານະ. ເອີຍ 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 ທຸກຄົນເອີຍນະ ຄົນຈະບໍ່ຫຼາຍຄືກັນງານນີ້ນະ. ຜ່ານໄປຫຼາຍຊົ່ວໂມງທຸກຄົນນະ ຕອນນີ້ ຫຼາຍນາທີແລ້ວທຸກຄົນ. ຕອນນີ້ອ້າຍເຄກໍຍັງຢູ່ຈຸດນີ້ ບໍ່ໄດ້ເຂົ້າຈາກຈຸດເຂົາເຈົ້າໄດ້ກາງໂຕະກາງເຕັນນະ ເຂົາເຈົ້າໄດ້ເປີດເພງທຸກຄົນເດີນະ. ອັນນີ້ຄືລົດທາງໄທເຄີຍ ເຂົາເຈົ້າມາຮັບນາງເດ້ທຸກຄົນເອີຍ ເຂົາເຈົ້າຫາກະມາເມື່ອກີ້ນີ້ໂລດນະ. ຕອນນີ້ເຂົາເຈົ້າກໍຍັງກິນເຂົ້າກິນນ້ຳນະ ຫຼັງຈາກເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າຈະໄປສົ່ງນາງເລີຍທຸກຄົນ. ຕອນນີ້ກະອ້າຍເຄຈະໄດ້ພາທຸກຄົນໄປເບິ່ງເຂົາເຈົ້າສົ່ງນາງນະ. ງານນີ້ອາດຈະບໍ່ຄ່ອຍມີຜູ້ສາວນະທຸກຄົນ ອາດຈະບໍ່ຄ່ອຍມີສຳລັບຜູ້ສາວ. ງານກໍອາດຈະແປກໆນະທຸກຄົນ. ສິ່ງທີ່ບໍ່ຄວນພາດກໍຄືເຂົາເຈົ້າຫຼິ້ນແນວນີ້ແຫຼະ ໝາກກະລັອກນີ້ແຫຼະທຸກຄົນ. ກຸຍເລີ ເປາະລາເດີມ ອຽວ ຢາວເຈາະດູນ ຢາວກຳໄລເຈີດາ. ຕະດູນດອກເຈາະ ເຍະຕະ ດອກຕະ. ງານທີ່ແປກໆນະທຸກຄົນ ອາດຈະບໍ່ຄ່ອຍໄດ້ເຫັນຜູ້ສາວງານນີ້. ສຽງຕູ້ກໍບໍ່ຄ່ອຍໄດ້ມີທຸກຄົນ. ໃນວິດີໂອກ່ອນກໍອາດຈະແມ່ນເຮືອນຫຼັງນີ້ແຫຼະທຸກຄົນ ທີ່ອ້າຍເຄຖ່າຍໃຫ້ທຸກຄົນໄດ້ເບິ່ງນະ. ເປັນງານແບບງຽບໆ ເຮືອນຫຼັງນີ້ແຮ່ງງຽບທີ່ສຸດນະ. ທາງເທິງເຮືອນອາດຈະແມ່ນເຂົາເຈົ້າກຳລັງທຳພິທີກັນ. ງານນີ້ອາດຈະບໍ່ໄດ້ມີການຜູກແຂນທຸກຄົນເອີຍ. ທຸກຄົນ ອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງນະ. ຜູກແຂນອາດຈະບໍ່ມີທຸກຄົນ. ເຂົາເຈົ້າກຳລັງທຳພິທີ ເພາະວ່າງານນີ້ອາດຈະມີຄົນທີ່ຖືສາສະໜາຄຣິສຕຽນນະ. ເຂົາເຈົ້າຈະບໍ່ໄດ້ມີການຜູກແຂນຜູກຫຍັງທຸກຄົນເອີຍ. ຕອນນີ້ສຽງເພງເຂົາເຈົ້າກຳລັງເປີດແບບຄ່ອຍໆນະທຸກຄົນ ເພາະວ່າເຂົາກຳລັງທຳພິທີ ພິທີຂອງເຂົາຫັ້ນແຫຼະທຸກຄົນເອີຍ. ຫຼັງຈາກເຂົາທຳພິທີແລ້ວ ເຂົາເຈົ້າຈະໄປສົ່ງນາງຄືກັນແຫຼະທຸກຄົນເອີຍນະ. ນີ້ແຫຼະ ລົດທາງໄທເຄີຍຖ້າຮັບນາງ ແລະ ລົດຕົວນີ້ທຸກຄົນເອີຍ. ວ້າວ ຕອນນີ້ອ້າຍເຄໄດ້ຍ່າງອອກຈາກຈຸດນັ້ນ ອັນນີ້ກໍຜູ້ສາວນັ່ງຫຼິ້ນໂທລະສັບບ່ອນຈຸດສັນຍານອິນເຕີເນັດນະທຸກຄົນ. ສັນຍານອິນເຕີເນັດຢູ່ບ້ານເຂົານີ້ກະມັນເປັນບາງຈຸດບາງບ່ອນເດີທຸກຄົນເອີຍ. ທາງພຸ້ນເຂົາເຈົ້າກຳລັງທຳພິທີ ແລ້ວຫຼັງຈາກເຂົາທຳພິທີກັນແລ້ວ ເຂົາເຈົ້າຈະຊິລົງມາສົ່ງນາງ. ວ້າວ ອະຍະຜູ້ສາວ. ໂອ້ຍ ອາເຢິງກໍເບິ່ງ ນີ້ຄືກັນເບິດຫັ້ນແຫຼະ. ອາເຢິງໃຫ້ຊິເຕຍກໍແຕ່ ຄົນໂສດເດີ. ເອົ້າ ໂສດບໍ່? ຄົນໂສດຢູ່ ທາງພວກຄົນໂສດເຂົາຢູ່ນຳກັນເລີຍທຸກຄົນ. ວ້າວ ທາງພຸ້ນກໍ ວ້າໂຕ ຜູ້ສາວທຸກຄົນເອີຍ. ອະຍະເລີຍວັນນີ້. ສັນຍານເຮ່ງໃນມອມ ສັນຍານຫຼັກເທົ່າ ຫຼັກ 9. ອໍ ຫຼັກ 5 ລະເຮ່ງບໍ່? ຕ້ອງຖາມເລື່ອງສັນຍານກ່ອນນະທຸກຄົນ. ທຸກຄົນເອີຍ ສາວໂສດນະ ສີ່ຫ້າຄົນ ແລ້ວເຂົາເຈົ້າມານັ່ງຫຼິ້ນໂທລະສັບ. ອັນນີ້ແມ່ນບ່ອນເຂົາເຈົ້າເຕະກະຕໍ້. ມີຜູ້ບ່າວຢູ່ສອງຄົນ ນີ້ຜູ້ໜຶ່ງນະ ຜູ້ໜຶ່ງ ສອງຄົນ ຜູ້ສາວຫຼາຍຄົນ. ຫຼາຍຢູ່ນີ້ ຫຼາຍບໍ່? ຢູ່ດົງນະ. ວ້າວ ວ້າວ ວ້າວ. ເຈົ້າຍິງຕິກຕັອກມາຍິງເຈົ້າ ແຊັດຫາຜູ້ບໍ່? ແຊັດຫາຜູ້ບ່າວແລ້ວບັດນີ້. ເອີຍ ທຸກຄົນເອີຍ ນ້ອງເພິ່ນຍິ້ມງາມຫຼາຍ. ຫາຊອກແຟນຢູ່. ໂອ້ ຊອກຫາບໍ່? ເຈົ້າຍິງຕິກຕັອກ ມາຍິງຢູທູບ ມາຍິງເຟສ ມາແຊັດປະລົວ ແຊັດປະລົວໂລດແລ້ວ. ໂອ້ຍ ວ້າວ ໂຄດຕຶງເລີຍນ້ອງເພິ່ນເວົ້າ ທຸກຄົນເອີຍ ແຊັດຫາຜູ້ບ່າວນະ. ຖາມແດ່ ຍັງໂສດບໍ່? ໃນວິດີໂອ ແນ່ ທຸກຄົນເອີຍ ອໍ ຍັງໂສດເດີ ທຸກຄົນເອີຍ. ແນ່ ປະລົວ ອ້າວ ບວນດອກ. ເອົາ ເອົາ ໂອ້ຍ ຫຼົບໜີກ້ອງທຸກຄົນ. ຍັງອີກ 4-5 ມື້ ນ້ອງຄົນນີ້ກໍຈະມີງານແຕ່ງຄືກັນໄດ໋ ເພິ່ນວ່າເມື່ອກີ້ ທຸກຄົນເອີຍ. ບໍ່ ຄືຈັ່ງລະອອກແລ້ວ. ຫຍອກເກັ່ງ ຫຍອກຜູ້ສາວເກັ່ງເວີຍ. ບໍ່ ໂອເຄ ກະໃຊ້ແນ່ຕິບໍ່? ງານດອງແມ່ກະໃຊ້ແນ່ຕິບໍ່? ງານດອງຄື ຍັງເນາະ. ຮະ? ກະໃຊ້ເດືອນ 6 ບໍ່? ຮະ? ໂອ້ຍ ທຸກຄົນເອີຍ ຖາມງານແຕ່ງນ້ອງເພິ່ນນະ. ປະບໍ່? ໃນມື້ອື່ນນະ. ເອັດອັນເຕີບໍ່ເຮີ້ຍ? ວ້າວ ຂຶ້ນເຮືອນບໍ່ເຮີ້ຍ? ຂຶ້ນເຮືອນຈາກຜູ້ສາວຫຼາຍເລີຍ. ໂອ້ຍ ແຊັດຫາປະລົວບໍ່? ດູນລຶກເພີ່ມ. ນີ້ຕິກຕັອກບໍ່? ຕິກຕັອກໄດ້ເຮັດດອກ ຕິກຕັອກ. ໜ້າແຕ່ແສງລະ. ວ້າວ ໂອ້ ຍັງ ຮະ? ມາ ອັນນີ້ຖ່າຍອ່ອນ ມາຖ່າຍຮູບພຸ້ນ. ເອົ້າ ຄົນນີ້ເດີ ຄົນນີ້ບໍ່ມີເມຍ ຄົນນີ້ ໃຜມັກຜູ້ນີ້ ຜູ້ນັ້ນ. ຫຍອກຜູ້ບ່າວນະ ຫຍອກຜູ້ບ່າວຕອນເຊົ້າທຸກຄົນນະ. ສະຫງັດເພງບໍ່? ສະຫງັດດຽວກໍສະຫງັດທີ່ເຈາະຕອກະຕໍຮະ ນະລະມອນເອີ. ແຈ້ງ ເອົາ ຢ່າ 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 ເຂົາເຈົ້າຈະຖ່າຍຮູບ ເຂົາຖ່າຍຮູບນຳ. ແຕ່ນົວໂຕນະປະ ມັນໝູ່ຍີແມະ ຍີກອງແມະ ຕະວັນແຈ້ງເກກອງ ແຕ່ວ່າພໍໄດ້ຍີດອກ. ເຂົາເຈົ້າມາຫຼິ້ນໂທລະສັບຫຼາຍເດ້ຢູ່ນີ້. ໄປ ເຕັມໄປດ້ວຍຜູ້ສາວເລີຍທຸກຄົນ. ນີ້ກໍຜູ້ສາວ. ໂອ້ ເພງເມື່ອກີ້. ສັນຍານຍາຣິງ ສັນຍານອຸດຣິງນັ້ນເດ້ ສັນຍານເບິ່ງໝູ່ຄິດໆຊະ. ຍິງຕິກຕັອກມາ ຍິງໂຕກໍຕະກັດຈື່ ໂຕນີ້ເລີຍມາແຍະດອກ ຄືເລີຍນີ້ ທາງນີ້ແວະຍິງທາງນີ້ ນີ້ຍິງຕິກຕັອກ. ເຮີ້ຍ ທຸກຄົນເອີຍ ຜູ້ສາວມີແຕ່ຜູ້ງາມໆເລີຍ. ຈູ້ບໍ່? ຈູ້ບໍ່? ເປຍເຈີບໍ່? ວ້າວ ເຍະເນັດ ຄືບໍ່ຈອງເນັດຊຸຍຕັ້ງຫຼາຍເດືອນເລີຍ ສາມສີ່ລິນນະ 95,000 ຕັ້ງຫຼາຍເດືອນ. ແນະນຳໃຫ້ເຂົາເຈົ້າຕັ້ງຫຼາຍເດືອນນະທຸກຄົນ. ອະຍະເລີຍທາງນີ້ ວ້າວ ໄປ ບັງຕະໜໍລົດແລ້ວເຮີ້ຍ. ແວັດງານດອງອັນນີ້ ງານດອງນາວແມ່ນບໍ່? ກະໃສ່ນີ້ຕິ. ແມ່ນໆໆ. ໂອ້ຍ ນ້ອງຊຸຍເດ້ ງານດອງເດ້ ແວັດອັນນີ້ລະ ຜູ້ນີ້ລະ ຜູ້ນີ້ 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 ເຂົາມີແຕ່ເຂົາຈະແຕ່ງງານເບິດທຸກຄົນ. ເອີຍ ອີກເລັວໆນີ້ກໍນ້ອງຄົນນີ້ຊິແຕ່ງງານ ອ້າຍເຄຊິໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ແມ່ນນ້ອງຄົນນີ້ ນ້ອງຄົນນັ້ນນີ້. ອໍ ອໍ ອໍ. ກະຕ່າຍເດີ ກະແຈດບໍ່? ກະຕ່າຍເດີ ກະຕ່າຍເຫຍ. ໂອ້ຍ ເຂົາເຈົ້າກໍກຳລັງຫຼິ້ນເລີຍເດ້ຕອນນີ້. ອ້າຍເຄກໍຍັງຢູ່ຈຸດນີ້ແຫຼະ ທາງນີ້ຫຼິ້ນເກມ ໄວລຸ້ນຫຼິ້ນເກມນະ ຜູ້ແຊັດຫາຜູ້ສາວ. ນີ້ທຸກຄົນເອີຍ ທາງໝູ່ບ້ານເຮົາກໍເຂົາຈະມາຫຼິ້ນໂທລະສັບເປັນຈຸດນະ ເພາະວ່າສັນຍານອິນເຕີເນັດກໍຈະຢູ່ເປັນຈຸດ ກະຈັງ. ນີ້ຍິ້ມງາມຫຼາຍທຸກຄົນ. ຄົນງາມມັນຕ້ອງຄ່າດອງແພງນະ ຖ້າວ່າຄົນງາມແບບນີ້ທຸກຄົນເອີຍ ຄົນງາມລະຄ່າດອງແພງ ຖ້າວ່າບໍ່ແພງກໍບໍ່ໄຫວແລ້ວນະທຸກຄົນ. ຕອກະຕູນຕຣອຍເທມາສັບກອບຕຣອຍຫວາ ສັບກອບຕຣອຍຄືຕຣອຍຕໍ່ຕຣອຍ. ວ້າຍ ທຸກຄົນເອີຍນະ ວ້າວ ສຽງເພງກຳລັງຄຶກຄື້ນເລີຍທາງພຸ້ນ. ມັນກໍຫາກະເປັນໄດ໋ທຸກຄົນ ໝາກອັນນີ້ ຢູ່ທາງບ້ານອ້າຍເຄກໍເຂົາເຈົ້າກິນເບິດແລ້ວ ທຸກຄົນເອີຍ. ນານໆ ແຊັດຫາຜູ້ບ່າວ. ໂອ້ຍ ຖາມເມື່ອກີ້ວ່າໂສດທຸກຄົນເອີຍ ບັດຮູ້ຄວາມຈິງວ່ານ້ອງເພິ່ນຊິແຕ່ງງານໃນເລັວໆນີ້ນີ້ແຫຼະ. ກູຢານ ກູຢານ ລົມ ລົມ ລົມ. ໄດ້ຍ່າງອອກຈາກຈຸດບ່ອນຜູ້ສາວຫຼິ້ນໂທລະສັບແລ້ວທຸກຄົນເອີຍ ຕອນນີ້ມາຢູ່ໃນລະຫວ່າງທາງກາງໝູ່ບ້ານແລ້ວທຸກຄົນ. ນີ້ແຫຼະທຸກຄົນເອີຍ ທາງພຸ້ນຄືຈະມີງານແຕ່ງງານ ຫຼືວ່າງານແຕ່ງດອງນັ້ນແຫຼະທຸກຄົນເອີຍ. ອ້າຍເຄຈະຂໍຢ້ຳອີກຄຳໜຶ່ງນະທຸກຄົນ ສຳລັບຄຳນີ້ນະ ງານແຕ່ງນີ້ກໍອາດຈະບໍ່ໄດ້ມີການຜູກແຂນ ມັດແຂນນະທຸກຄົນ ເພາະວ່າເຂົາເຈົ້າຫັ້ນນະ ຖືສາສະໜາຄຣິສຕຽນ ກໍເລີຍແປວ່າເຂົາເຈົ້າບໍ່ໄດ້ມີການຜູກແຂນນະ ສຳລັບຜູກແຂນນີ້ເລີຍ. ນີ້ອ້າຍເຄຈະພາທຸກຄົນໄປຮັບຊົມນະ ວ່າເຂົາເຈົ້າຈະສົ່ງນາງແບບໃດ ເຂົາເຈົ້າໃສ່ຊຸດຫຼືບໍ່. ຕອນນີ້ອ້າຍເຄມາຖ້າຈຸດນີ້ແຫຼະນະ. ເປັນກຽດໃຫ້ລຳວົງສາມັກຄີເດີ. ເຂົາເຈົ້າຊິຈັດລອບເດີທຸກຄົນ ເຂົາເຈົ້າຊິຈັດລອບລຳວົງສາມັກຄີນະ. ແລ້ວກໍໜູນຳເດີ ໜູນຳເດີ ຢ່າລືມເດີ. ເຈົ້າ ເຈົ້າ ລຳວົງສາມັກຄີເດີ ໃຫ້ເປັນກຽດທັງເຄີຍແລະກູຢາເດີ. ເຈົ້າ ເຈົ້າ ເຈົ້າ. ເຊີນສະດວກເດີ ສະບາຍເນາະ ປະປະຊ່ວຍກອລະມອນໃຫ້ເນາະ ໃນສະລິຍະກາຍໂມງກາຍເວລາ ແມ່ນຕະຫຼວດຕະບຸຍ ໄປສະລິຍະກະຕາເຕົາໃນ ບໍ່ຕະເລີຍໆ ເລື້ອຍໆ ກັນເດີ. ເພາະວ່າວີລະມອນຈັດລອບມາໃຫ້ໃນເບີດສາລະບາຍລະບົບລອບລະບາຍ ໂອເຕີສະດວກເນາະ ກອລະມອນເນາະ ສະບາຍເຂົ້າພະຍາໃຫ້ຫ້ຳ. ເອົາ ທຸກຄົນເອີຍ ເຂົາເຈົ້າຊິຈັດລອບລຳວົງນະ ລຳວົງສາມັກຄີໃນຍາມຕອນເຊົ້າ ຕອນນີ້ກໍ 9 ໂມງປາຍແລ້ວ ກໍບໍ່ໄດ້ເຊົ້ານະທຸກຄົນ. ແລະກໍໜູນຳເດີ ແດງໆ ດຳໆ ມານັ່ງ ມາຢືນໜ້າເວທີໂລດເດີພີ່ນ້ອງເດີ. ເອົາ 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 ເອົາ. ເຈົ້າພາບຢືນໂລດ ທາງໜ້າເຈົ້າພາບຢືນໂລດ. ເຈົ້າ ເຈົ້າ ເພິ່ນວ່າຢ່າຊັກຊ້າເສຍເວລາເດີ. ໂອ້ຍ ທຸກຄົນເອີຍ ໃນທີ່ສຸດ ເຈົ້າບ່າວກໍຈະໃສ່ຊຸດລົງມາກ່ອນເດີທຸກຄົນ ຕອນນີ້ນະ ຜູ້ເຈົ້າບ່າວ ທຸກຄົນເອີຍ ງານນີ້ກະຢ່າງທີ່ອ້າຍເຄໄດ້ເວົ້າຫັ້ນນະທຸກຄົນ ງານນີ້ມັນຈະບໍ່ມີການຜູກແຂນນະທຸກຄົນນະ ທຸກຄົນສັງເກດໃນແຂນເຈົ້າບ່າວເຈົ້າສາວ ອາດຈະບໍ່ເຫັນທຸກຄົນເອີຍ. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ສີ່. ເອົາ ຂໍເຊີນ ຂໍເຊີນ. ອໍ ເຂົາໄປແລ້ວ ເຈົ້າສາວຄືໄປເລີຍ ເດີກະທັ່ງພະລາມເມືອງເຮັດແນວນັ້ນ. ເອົາແລ້ວ ບໍ່ໄດ້ເດ້ ເຮັດແນວນີ້. ໂອ້ຍ ເຂົາເຈົ້າໄປແລ້ວທຸກຄົນເອີຍ ລະ ເຂົາເຈົ້າຈະຂຶ້ນລົດອັນນີ້ແຫຼະ ຂຶ້ນລົດຮອນໄດກໍຊິມາຮັບນີ້ແຫຼະທຸກຄົນ ແນ່ ທຸກຄົນເອີຍ. ເຂົາເຈົ້າໄປຂຶ້ນລົດເປັນທີ່ຮຽບຮ້ອຍທຸກຄົນ ຕອນນີ້. ໂອ້ຍ ຄົນຊົນລະວົນກັນໄປຖ່າຍຮູບຖ່າຍຫຍັງນະ. ສຳລັບໝູ່ຄູ່ນະ ເຂົາເຈົ້າຈະຖ່າຍຮູບໄວ້ເປັນທີ່ລະລຶກທຸກຄົນເອີຍ. ໂອ້ ມາ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີເນາະທຸກຄົນເອີຍ. ຕອນນີ້ອ້າຍເຄມາຢູ່ທີ່ທ່ານ້ຳນະທຸກຄົນນະ ໄດ້ອອກຈາກໝູ່ບ້ານແລ້ວທຸກຄົນເອີຍ ມາຢູ່ທ່ານ້ຳ ເປັນວ່ານະ ຢືນທ່າເຮືອເຂົາເຈົ້າທຸກຄົນເອີຍ ຂີ້ຄ້ານຢາກຂ້າມນ້ຳນະ. ຖ້າວ່າຂ້າມນ້ຳກໍອາດຈະປຽກສົ້ງແດ່ທຸກຄົນ ອ້າຍເຄກໍອາດຈະບໍ່ສະບາຍແດ່ທຸກຄົນເອີຍ ຕອນນີ້ນະ ບໍ່ສະບາຍ 3 ມື້ແລ້ວທຸກຄົນເອີຍ ເປັນໄຂ້ ແຕ່ວ່າໄດ້ຍິນສຽງຕູ້ສຽງເພງຢູ່ບ້ານເຂົາເຈົ້ານີ້ນະທຸກຄົນ ກໍເລີຍແບບວ່າມາຖ່າຍໃຫ້ທຸກຄົນໄດ້ເບິ່ງນະ ວ່າງານນີ້ເຂົາເຈົ້າຈະເຮັດຈັ່ງໃດນະທຸກຄົນ. ນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ງານເຂົາເຈົ້ານີ້ເປັນງານຄົນທີ່ຖືສາສະໜາຄຣິສຕຽນ ເຂົາເຈົ້າຈະບໍ່ໄດ້ມີການຜູກແຂນມັດແຂນນະທຸກຄົນນະ. ເຈົ້າກະໄປສົ່ງນາງເປັນທີ່ຮຽບຮ້ອຍຢູ່ບ້ານເຈົ້າບ່າວແລ້ວທຸກຄົນເອີຍນະ. ວັນນີ້ອ້າຍເຄມາທ່າເຮືອຢູ່ນີ້ທຸກຄົນເອີຍ ຖ້າລົດມາແຕ່ເມືອງເຂົາເຈົ້າຈະຂ້າມ ອັນນີ້ກໍຊິຂ້າມນຳເຂົານັ້ນແຫຼະ. ກໍເລີຍຖ້າຢູ່ໃນທາງພຸ້ນກໍຍັງມີສຽງເພງຢູ່ທຸກຄົນນະ. ໜຶ່ງມື້ອ້າຍເຄບໍ່ໄດ້ກິນເຂົ້າທຸກຄົນເອີຍ ບໍ່ສະບາຍ ເມື່ອຍນະ ທັງເຈັບທ້ອງແດ່ນະ. ເຮືອກໍກຳລັງມາພໍດີທຸກຄົນ ໄປຊື້ໝາກສາລີນະ ໝູ່ອ້າຍເຄໄປຊື້ ໜ່ວຍລະ 5000 ເດ້ນີ້ ສອງໜ່ວຍກໍເປັນ 10,000 ກີບທຸກຄົນ. ໄປ ຂ້າມເຮືອຄືເກົ່ານະ ບ່ອນເກົ່າແຫຼະທຸກຄົນເອີຍ. ທາງພຸ້ນຄືໝູ່ບ້ານອ້າຍເຄ ແລະ ທາງນີ້ເປັນໝູ່ບ້ານລະອໍນະ ແລ້ວເຮົາຊິຍ່າງໄປປະມານ 30-40 ນາທີກໍຈະຮອດໝູ່ບ້ານອ້າຍເຄນະ. ກິນໝາກສາລີກ່ອນ ໂອ້ຍ ຈັກແມ່ນຄັກໝາກສາລີເຂົາເຈົ້າ. ໄປທຸກຄົນເດີ 11 ໂມງ 11-12 ໂມງນີ້ແຫຼະຕອນນີ້. ເອີຍ ຮ້ອນ ເຂົາເຈົ້າຫາກະໂປງ ຮ້ອນຫຼາຍ. ໄປແລ້ວ ເປາະບໍ່ເມືອກັນນີ້. Magang ayuat. Tơ magang ana yuat chno, nya len mo hek ro ne ka nya. Ne yang kai ne. Manam 5000 lai puchu. Ma 5000 lan ta che. Đa kì. ໄປ ເຮັດນີ້ກໍເຫີມ ເຮັດນີ້ກໍເຫີມ ມາລອງເຮັດປະຈາການກໍບວກເວີ ໄປຈອກ ຈຶກ ບາດນີ້ໄປ ໄປໄດ້ຄຣັກຮະ. ໄປ ຂ້າມເຮືອເປັນທີ່ຮຽບຮ້ອຍທຸກຄົນ ຂ້າມໄປແຕ່ຝັ່ງພຸ້ນເດີ. ອັນນີ້ຄືດິນຊາຍທີ່ເຂົາເຈົ້າຂົນມາແຕ່ໂດນ ແຕ່ໂດນນັ້ນ ແລ້ວເຂົາເຈົ້າຈະໄວ້ກໍ່ສ້າງໄດ້ນີ້ ສຳລັບເຮັດເຮືອນເຮັດຊານແຫຼະທຸກຄົນ ດິນຊາຍເຂົາເຈົ້າ. ຕອນນີ້ກໍຊິຍ່າງຂຶ້ນຕາພັງເຊເໝືອນເດີມທຸກຄົນເອີຍນະ. ວ້າວ ໂຕ ຖ້າວ່າຈະຂ້າມເອົາກໍນ້ຳຕື້ນຢູ່ທຸກຄົນ ຂ້າມຈຸດນັ້ນ ແຕ່ວ່າເຮົາຂີ້ຄ້ານຢາກຂ້າມນະ ກໍເລີຍທ່າເຮືອ ເຮົາກໍຖ້າບໍ່ດົນດອກມື້ກີ້ ປະມານ 30 ນາທີນີ້ແຫຼະຖ້າ. ຫາ ທຸກຄົນເອີຍ ມາຢູ່ຈຸດນີ້ນະທຸກຄົນ. ຜູ້ ທາງພຸ້ນກໍຍັງຕື້ໆ ຕື້ໆ ຢູ່ສຽງເພງທຸກຄົນ ຈຸດນີ້ເປັນຈຸດຮົ່ມເຢັນນະ. ຍັງບໍ່ທັນໄດ້ກິນເຂົ້າເຊົ້າທຸກຄົນ ກິນສາລີແທນ. ຕອນນີ້ໃກ້ຈະ 12 ໂມງນະ ເພາະວ່າອ້າຍເຄບໍ່ສະບາຍ ກໍເລີຍຮູ້ສຶກບໍ່ຢາກກິນເຂົ້າປານໃດ.